ໂອ້ ຂອງເຮືອນເພິ່ນເຊັດນີ້ເອງເນາະ. ສະບາຍດີ ສະບາຍດີເນາະ. ທາງນ້ອງລ້ຽງ ພີ່ນ້ອງເອີຍເນາະ. ເຊັດອັນນີ້ບໍ່ລະ? ເພິ່ນທາແລ້ວແລ້ວເນາະ ທາງນີ້ເນາະ. ເມື່ອວານນີ້ເຈົ້າກໍເຊັດບໍ່? ມື້ເຊົ້ານີ້. ຮະ? ເຊັດມື້ເຊົ້າ. ເບິ່ງ ເອົາ ມື້ເຊົ້ານີ້ກໍເຊັດ. ໂດຍ. ມາພີ່ນ້ອງເນາະ ເປີດພາບມາບັດນີ້ກໍ ໂອ້ຍ ຢູ່ເຮືອນນ້ອງລຽງໆເພິ່ນ ພີ່ນ້ອງເອີຍເນາະ. ທາງຊ່າງເພິ່ນກໍພາກັນແອ້ມ. ໂອ້ ດ້ານນີ້ແລ້ວເລີຍໄດ໋ ພີ່ນ້ອງເອີຍເນາະ. ໂອ້ໂຕ ເອົາ ກ່ອນອື່ນກໍສະບາຍດີເດີ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ທາງອ້າຍເພິ່ນກໍກຳລັງທາສີຂອບວົງກົບຢູ່ພີ່ນ້ອງ ວົງກົບໜ້າຕ່າງເນາະ ສີຂາວພີ່ນ້ອງເອີຍເນາະ. ມຸມນີ້ກໍສີຂາວເນາະ ໄມ້ມອບຂ້າງພີ່ນ້ອງເອີຍເນາະ. ນີ້ສີຂາວອັນນີ້ເລີຍເນາະ. ໄປຕູ້ໃຫຍ່ເດີ ບັດນີ້ເດີ. ປະຕູກໍສີຂາວເນາະ ພີ່ນ້ອງເອີຍ ປະຕູວົງຢືນ. ຊ່າງຈັນ ເປັນຈັ່ງໃດ? ສະບາຍດີ. ສະບາຍດີຄືເກົ່າ. ຄືເກົ່າຄືເດີມ. ໂດຍ ຝົນຕົກກໍບໍ່ຢ້ານອັນນີ້ເນາະ. ບໍ່ຢ້ານ. ມີແຕ່ມຸງລົດບາດນີ້ ເອີຍ ມີແຕ່ແອ້ມຢ່າງດຽວພີ່ນ້ອງເອີຍເນາະ. ອັນນີ້ຝົນສາດເຂົ້າບໍ່ ຫຼືແນວໃດເນາະ? ຝົນສາດເຂົ້າໄດ໋ນີ້ເນາະ. ບໍ່ ຊ່າງຈັນ ຝົນສາດເຂົ້າບໍ່ນີ້ ຫຼືວ່າມັນຮົ່ວບໍ່? ນີ້ ຝົນສາດ ຝົນສາດ. ຮະ? ໂອ້ ເພິ່ນເຊັດອັນນີ້. ເຊັດ ຄິດວ່າຝົນຮົ່ວຊະດອກເນາະ. ໂອ້ຍ ຝົນຢູ່ໃສຄືຊິມາຮົ່ວ? ເມື່ອວານນີ້ຄືບໍ່ເຫັນຮົ່ວ. ໂອ້ ຂອງເຮືອນເພິ່ນເຊັດນີ້ເອງເນາະ. ສະບາຍດີ ສະບາຍດີເນາະ. ທາງນ້ອງລ້ຽງພີ່ນ້ອງເອີຍເນາະ. ເຊັດອັນນີ້ບໍ່ລະ? ເພິ່ນທາແລ້ວແລ້ວເນາະ ທາງນີ້ເນາະ. ເມື່ອວານນີ້ເຈົ້າກໍເຊັດບໍ່? ມື້ເຊົ້ານີ້. ຮະ? ເຊັດມື້ເຊົ້າ. ເບິ່ງ ເອົາ ມື້ເຊົ້ານີ້ກໍເຊັດ. ໂດຍ. ເຈົ້າບໍ່ຕ້ອງເອົາປຽກປານໃດກໍໄດ້ ເອົາແບບຊຸ່ມໆຫັ້ນແຫຼະ. ອ້າວ ເອົາປຽກ ຄະແນນມັນປຽກແຮງແຫຼະ ບາດແລມັນແຫ້ງ ມັນກໍເປັນຄາບຄືເກົ່າ. ສ່ຳນີ້ ນີ້ໆ ມັນເຫັນບໍ່ ເຫັນບໍ່ ມັນຢູ່ໃນມືນີ້ ນີ້ ນີ້ ເຫັນບໍ່ ເວລາເຮົາເຊັດນີ້ ນີ້ ນີ້ ເຫັນບໍ່ ນີ້ເຮົາ ມັນຕ້ອງມີທໍ່ຊັ້ນນະ. ຫືມ? ມັນຕ້ອງມີນ້ຳ ມັນເຊັດນີ້ຊື່ໆ ມັນກໍບໍ່ໄດ້ຄືເກົ່າຫັ້ນແຫຼະ. ບໍ່ ທຳມະດານະ ແຕ່ວ່າບໍ່ຕ້ອງເອົາປຽກແຮງ ເອົາທຳມະດາ ປັ້ນເສື້ອໃຫ້ມັນແບບອອກແຫ້ງໆໜ້ອຍໜຶ່ງອະ ແລ້ວກໍເຊັດ ເຊັດ ເຊັດ ນີ້ແນມນະ ບ່າວຊິລູບ ນີ້ເຫັນບໍ່ ມັນປຽກແຮງ ມັນກໍ ເວລາຖ້າມັນແຫ້ງນະ ມັນຊິ ເຮົາຕ້ອງເອົາເສື້ອອັນນັ້ນບໍ່ ແມ່ນ ມັນແຫ້ງ ເສື້ອໂຕທີ່ມັນແຫ້ງນັ້ນແຫຼະ ເຈົ້າກໍເອົາມາລູບ ນີ້ ເຈົ້າບໍ່ຕ້ອງປະໃຫ້ມັນມີຄາບແບບນີ້ ນີ້ເຫັນບໍ່ລະ? ໂດຍ. ນີ້ໆໆ ເຫັນບໍ່? ນີ້ ຕ້ອງເອົາເສື້ອອີກໂຕໜຶ່ງ ນີ້ແບບມັນແຫ້ງນີ້ ສັງເກດເບິ່ງໂລດນີ້ ດຽວຊິເຊັດໂຕນີ້ໃຫ້ມັນແຫ້ງກ່ອນ ນີ້ໆ ມັນອົມນ້ຳເດີ ນີ້ໆ ເຫັນບໍ່ນ້ຳນີ້ ນີ້ ກໍເປັນຄາບ ໃຫ້ເພິ່ນອັນນັ້ນກ່ອນ ບາດແລ ດຽວບັດແລ້ວນະ ໃຫ້ຊ່າງເພິ່ນທຳຄວາມສະອາດໃຫ້ນຳເນາະ ເພາະວ່າເພິ່ນເປັນຄົນປາດໄມ້ພາສາລາ ແລ້ວມັນແບບ ມັນຂີ້ນ້ອງ ມັນເຊັດບໍ່ເຖິງເດ້ ກໍຕ້ອງໃຫ້ຊ່າງເພິ່ນແຫຼະທຳຄວາມສະອາດໃຫ້ນຳ ເຊັດ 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 ເຊັດ. ເຫັນບໍ່ນີ້ ເຫັນບໍ່ ມັນຢາກອົມນ້ຳ ເຫັນບໍ່ລຽງ? ນີ້ ນີ້ບໍ່ ນີ້ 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 ເຫັນບໍ່? ນີ້ ເຮົາເອົານ້ຳປຽກຫຼາຍເຊັດ ແລ້ວກໍຂ້າງນອກເຈົ້າກໍເຊັດແລ້ວ. ຫືມ? ຂ້າງນອກເຈົ້າກໍເຊັດບໍ່? ຂ້າງນອກ. ເອີ ຂ້າງນອກ ມັນບໍ່ເຫັນເລີຍ. ບໍ່ເພີ່ມ ໃຫ້ເຂົາເຈົ້າເຮັດແລ້ວກ່ອນ. າງທີເຂົາເຈົ້າຕັດອັນນັ້ນ ມັນຂີ້ຝຸ່ນນີ້ ມັນກະ ນີ້ມັນເສດແຖວນີ້ ມັນປິວເຂົ້າຄືເກົ່າເນາະ ຊ່າງຈັນ. ນີ້ມັນປິວ ມັນກະ ມັນເກາະແຖວອັນນີ້ ມັນກະອັນນັ້ນຄືເກົ່າ. ອັນນີ້ແຫ້ງແລ້ວບໍ່? ແຫ້ງແລ້ວເນາະ. ແຕ່ວ່າຍັງບໍ່ແຫ້ງ ຢ້ານອັນອີງເອົາເຕັມເສື້ອຜ້າຕົວເອງເອົາອີກແລ້ວ. ຄືຢູ່ບັດນີ້ເນາະ. ອາຍຝົນມັນມາແບບນີ້ພີ່ນ້ອງເນາະ ພໍມັນຈັ່ງປຽກ. ຝົນຕົກແລ້ວມັນສາດເຂົ້າມາແບບນີ້. ໄປໃສມາມື້ນີ້? ບໍ່ໄດ້ໄປ. ຢູ່ເຮືອນບໍ່? ຢູ່ເຮືອນ. ພໍ່ບໍ່ໄດ້ມາຈອບບ້າງບໍ່? ມາເຊົ້ານີ້. ພໍ່ມາຈອບບາງເຊົ້ານີ້. ໄປໂຮງງານແລ້ວ? ບໍ່ ແຕ່ລາວບໍ່ໄດ້ຂຶ້ນມາ ເບິ່ງແຕ່ເພິ່ນ. ເບິ່ງຢູ່ໃສ? ບໍ່ມີໃຜມາໂຮງງານ ລາວຍັງຕັດຫຍ້າຢູ່. ເບິ່ງຢູ່ລຸ່ມພຸ້ນ. ໂອ້ ໄປເບິ່ງຫ້ອງນະໄປ. ຫ້ອງນັ້ນກະແອ້ມແລ້ວເລີຍເນາະ. ໂດຍ. ລອດບໍ່? ລອດບໍ່? ວ່າຊິລອດ. ອັນນັ້ນຂ້ອຍເອົາມາແລ້ວ ໄອ້ບານປະຕູນະ ອັນຢູ່ນຳລົດບ່າວບຸນພຸ້ນ ບຸນສາລະວັນ. ຕອນນີ້ກະຊິປິດອັນນີ້ມັນບາດນີ້ພີ່ນ້ອງເນາະ ເພາະວ່າຍັງບໍ່ໄດ້ປິດເດ້ ຄືຊິເບິດຫຼາຍແຜ່ນຢູ່ເນາະ. ໃຊ້ໄອ້ໄມ້ພາສາລານະ ຍັງເຫຼືອຢູ່ປະມານ ໜຶ່ງ ສອງ ສາມ ຍັງເຫຼືອຢູ່ສາມ ຍັງເຫຼືອຢູ່ສາມຕັບ ແລ້ວກະຢູ່ທາງນັ້ນຍັງມີຢູ່ບໍ່? ເບິດແລ້ວບໍ່ອ້າຍ? ເຫຼືອຢູ່ຕັບໜຶ່ງເນາະ. ປິດຢູ່ນີ້ກໍໜ້າຊິພໍແຫຼະ ແລ້ວກະມຸມນີ້ເພາະວ່າເພິ່ນປິດແລ້ວ ສ່ວນຢູ່ຟາກນີ້ຍັງເຫຼືອຢູ່ຟາກນັ້ນເນາະ ພີ່ນ້ອງເອີຍ. ແລ້ວກະມຸມນີ້ເລັກໆນ້ອຍໆເນາະ. ໂອ້ ມື້ນີ້ເກັບງານແລ້ວແຫຼະມື້ນີ້ພີ່ນ້ອງເອີຍເນາະ. ແລ້ວກະມາຕິດອັນນີ້ບາດນີ້ ລູກຕິ່ງ ແລ້ວກະເຮັດໝ່ອງນັ່ງໃຫ້ນ້ອງລ້ຽງເພິ່ນເລີຍເນາະ. ລະບຽງໃຫ້ພີ່ນ້ອງເອີຍ. ອັນນ່າ ບໍ່ຮູ້ວ່ານີ້ຊິເບິດຈັກກ້ອນເນາະ ດິນບລັອກນີ້ ເອົາປະມານສາມຊັ້ນເດີ. ຍິນບໍ່? ສາມຊັ້ນເດ້ ຊ່າງຈັນ. ເຮົາຊິເຮັດແບບໜຶ່ງ ສອງ ສາມ ໝ່ອງແນວຍ່າງຂຶ້ນນະ. ຫຼັງນັ້ນນະປະມານ 30 ຂ້ອຍຊື້ມາ. 30. ຫຼັງນີ້ຊິເຮັດແບບໜຶ່ງ ສອງ ສາມເດ້. 40 ບໍ່? ເອົາສາມຊັ້ນ ມັນຈັ່ງງາມ ເພາະວ່າເຮືອນຫຼັງໃຫຍ່ເດ້. ແມ່ນ ມັນສູງກວ່າເດ້ ເຮົາຕ້ອງເຮັດສາມຊັ້ນເນາະ ລ້ຽງເນາະ. ມັນຈັ່ງຍ່າງຂຶ້ນມາແລ້ວປຶບໆໆ ຍ່າງຂຶ້ນ ໜຶ່ງ ສອງ ສາມ ຍ່າງເລີຍເນາະ ອ້າຍເນາະ. ງາມແຫຼະເນາະ. ທາງອ້າຍລາວກໍ ໂອ້ ງົງເລີຍ. ບໍ່ງົງຕິອ້າຍເນາະ ສາມຊັ້ນ ເພາະວ່າເຮືອນລ້ຽງໆລາວມັນຊິສູງເດ້. ເວລາເຮົາຍ່າງຂຶ້ນມາ ໜຶ່ງຊັ້ນ ສອງຊັ້ນ ສາມຊັ້ນ ຍ່າງຂຶ້ນມາມັນກໍຊິງາມ. ເຮັດແບບອອກສີໃຫຍ່ໆແດ່ໜ້ອຍໜຶ່ງເນາະ ແບບວ່າໃຫ້ມັນສົມສ່ວນຫັ້ນນະ ໃຫ້ມັນສົມສ່ວນນັ້ນແດ່ ພີ່ນ້ອງເອີຍເນາະ. ມາເຮີ້ຍ ມາເລີຍ ຂຶ້ນຕັບໜຶ່ງໂລດ ຂຶ້ນມາເລີຍ. ທາສີກໍທາໃສ່ຕົວເອງນຳບໍ່? ບໍ່ ຖືກເຂົາ ອັນນັ້ນ ເຂົາເຈົ້າວາງຢາໃຫ້ແລ້ວ ລ້າງຫານັ້ນ. ໂອ້ ເຈົ້າໄປຖູເອົາ ເຈົ້າໄປຖູເອົາໝ່ອງລາວທາ. ເຂົ້າກັນແລ້ວເດ້ບັດນີ້ເນາະ ຫຼັງຈາກທີ່ແບບສີ ພີ່ນ້ອງ ເຮົາຕ້ອງມີສີຕັດແບບນີ້. ຝົນຕົກ. ແໜ້ນແລ້ວບັດນີ້ ຍ່າງບໍ່ຄ່ອຍສະເທືອນປານໃດ ບໍ່ຄ່ອຍສັ່ນປານໃດ ເພາະວ່າເຮືອນລາວມັນເສົາຕົ້ນໃຫຍ່ເດ້ ພີ່ນ້ອງເອີຍ. ແຕ່ຝັງດິນ ໄອ້ຝັງອັນປູນເຂົ້າໄປນີ້ແຮງຄັກ ມັນແຮງຊິແໜ້ນກວ່ານີ້. ບັດແລ້ວໄດ້ເກັບເສດໄມ້ອັນນີ້ຖິ້ມໄດ້ ພີ່ນ້ອງເອີຍເນາະ ເສດທີ່ມັນໃຊ້ບໍ່ໄດ້ນີ້ແຫຼະ ເອົາໄປມຸງນັ້ນມຸງນີ້ກໍໄດ້ ມາມຸງຄອກໄກ່ກໍໄດ້ ເຮັດເຮືອນໄກ່ກໍໄດ້ ຄັນມີໄກ່ເນາະ ເສດໄມ້ພາສາລານີ້ນະ. ຄອກໄກ່ ລ້ຽງໄກ່ລ້ຽງການີ້ແຫຼະ ເນາະ. ແຕ່ວ່າຊິບໍ່ຢາກລ້ຽງຫຍັງເລີຍ. ລ້ຽງ ລາວລ້ຽງກໍບໍ່ຮູ້ວ່າຊິລ້ຽງ ມັນຍາມນີ້ລ້ຽງບໍ່ຢາກໄຫວປານໃດຫຍັງ. ບໍ່ຊ່ວຍ ບໍ່ ເວລາອັນນັ້ນເດ້ ຝົນຕົກແລ້ວມັນໜາວເດ້ ໜາວມັນຫຍັງມັນອັນນັ້ນ. ໃຜນະ? ບ່າວໄລບໍ່? ແມ່ນບໍ່ ບ່າວໄລ? ບ່າວໄລ ເອີ ບ່າວໄລເນາະ. ບໍ່ໄດ້ໄປຫາໜໍ່ໄມ້ບໍ່ມື້ນີ້ລຽງ? ບໍ່ ໄດ້ໄປເນາະ. ເອີ ເອົາມາ ມື້ນີ້ເກັບງານອັນແອ້ມແລ້ວເນາະ ຊ່າງຈັນເນາະ. ມື້ອື່ນນີ້ຕິດບ້ານ ມື້ອື່ນນີ້ຄິດວ່າ ແລ້ວກໍເຮັດອັນນີ້ ມື້ນີ້ນະຊິເຮັດອັນນີ້ພ້ອມ ຊິເຮັດລູກຕິ່ງນຳ. ເຮັດລູກຕິ່ງນຳ ຍາມແລງໆພຸ້ນແຫຼະ ພີ່ນ້ອງເອີຍເນາະ. ໂອ້ ອີກບໍ່ດົນແລ້ວນີ້ ພີ່ນ້ອງເອີຍເນາະ ເຮັດແລ້ວ ແລ້ວກໍມີແຕ່ຫາມື້ງາມ ແລ້ວກໍຂຶ້ນຢູ່ເລີຍແຫຼະເນາະ. ໄວເດ້ພີ່ນ້ອງເອີຍເນາະ. ຮັບໄປຮັບ ຮັບໄປຮັບ ໃຫ້ທັນຝົນຢູ່ ເອີຍ ໃຫ້ເບິດຝົນກ່ອນ ເວົ້າງ່າຍໆເນາະ ເວົ້າວ່າໃຫ້ທັນຝົນວ່າຊະ ໃຫ້ເບິດຝົນພໍດີເລີຍພີ່ນ້ອງເອີຍເນາະ. ເຈົ້າ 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 ເສຍຕົງ ເສຍຕົງ. ບັດເພິ່ນເຮັດແລ້ວ ເຮັດຫຍັງແລ້ວຮຽບຮ້ອຍ ຈັ່ງທຳຄວາມສະອາດເນາະ ເອົານ້ຳມາລ້າງມາຫຍັງ ລ້າງພວກຂີ້ພໍຂີ້ຝຸ່ນອອກ ຍູ້ນ້ຳແຫຼະ ຍູ້ແຕ່ພຸ້ນແຫຼະມາ. ມັນບໍ່ມີນ້ຳຄືເຮືອນອັນເຕັງຈິງເດ້ ຖ້າມີນ້ຳຄືເຮືອນເຕັງຈິງກໍຕໍ່ໃສ່ພຸ້ນແຫຼະ. ເຮືອນເຈດີເຫັນບໍ່ ເຂົາເຈົ້າສີດນ້ຳ ໂອ້ ສະບາຍເນາະ. ແຕ່ເຮືອນນ້ອງລຽງເພິ່ນບໍ່ມີ ກໍຕ້ອງຈຳເປັນຕ້ອງຫິ້ວນ້ຳແຕ່ພຸ້ນ ຍູ້ໃສ່ລໍ້ແລ້ວມາ. ຊ່າງຈັນເປັນແນວໃດ ຄືແວ່ນດຳຕະຫຼອດເລີຍ? ປາດແລ້ວຂີ້ຝຸ່ນມັນເຂົ້າຕາ. ເອີ ບໍ່ແມ່ນວ່າຊິໃສ່ດອກ. ເວລາເຮົາປາດ ເວລາເຮົາປາດໄມ້ນີ້ເນາະ ຄວັນກຸ້ມໆເນາະ ແສບຕາເລີຍ. ແມ່ນແລ້ວ ເຫັນບໍ່ ເຮົາຂີ່ກັບລົດກາງຄືນນະ ແມງໄມ້ໂຕນ້ອຍໆນະ ມັກແທ້ໆກັບຕານະ ບິນໃສ່ປັບໂລດ ຍາມປະມານ 6 ໂມງນະ ເອີຍ ຂະໜາດວ່າຕາເຮົານ້ອຍໆເດ້ ມັນຍັງອັນນັ້ນເນາະ ມັກແຮງເດ້. ບໍ່ທັນມືດຊ້ຳ ແມ່ນ ບາງທີບໍ່ທັນມືດຊ້ຳຕິ ບໍ່ທັນມືດຊ້ຳເນາະ. ເລີກຈັກ ລູກຕິ່ງຄືຊິທາສີລອບໜຶ່ງແລ້ວບໍ່ ຫຼືວ່າຍັງບໍ່ໄດ້ທາ? ທາແຕ່ເມື່ອວານນີ້ບໍ່? ທາແຕ່ວານນີ້ແຫຼະ ທາແລ້ວເປັນຕົວຂອງບຸນທາ ທາ ໂຕທີ່ວ່າຝົນຮຳເມື່ອວານນີ້ທາອີກແລ້ວບໍ່? ທາແລ້ວ. ຢາກລົງໄປເບິ່ງ ໄປລົງເບິ່ງຂ້າງລ່າງກ່ອນລຽງ ຫາກຝົນມັນອັນຕົກຢູ່ ລືມວ່າເຂົາລົ້ມມາພີ່ນ້ອງເອີຍເນາະ. ໂອ້ ຢ້ານແຕ່ໄມ້ນີ້ແຫຼະ ລົງກໍປັດໂຕ ມັນລື່ນນີ້ ງານເຂົ້າແລ້ວນີ້ ພີ່ນ້ອງເອີຍເນາະ. ລະວັງເດີລຽງເດີ. ອຶບ ອຶບ ໂອ້ ພີ່ນ້ອງເອີຍ ເຮືອນລາວບັດເຮືອນສູງບາດນີ້. ກໍຍັງເຫຼືອຢູ່ຕັບນີ້ກັບຕັບນັ້ນ ເອົາຂຶ້ນໄປແລ້ວສອງຕັບ. ເອີ ແລ້ວແຫຼະ. ໂອ້ ຄັກປານຫຍັງບາດນີ້ເນາະ. ຮຽບຮ້ອຍພີ່ນ້ອງເອີຍເນາະ ເຮືອນນ້ອງລຽງພີ່ນ້ອງເອີຍເນາະ. ໂອ້ຍ ຝົນກໍໄດ້ເນາະ. ມີໃຊ້ລູກຕິ່ງເພິ່ນທານະ. ເອີ ອ້າວ ມັນຄືເປັນເປື້ອນໆເນາະ ຄືສີໝອກເນາະ. ໂດຍ ຝົນຖືກບໍ່ຈັກອັນນີ້ເນາະ ຝົນຖືກບໍ່ຈັກນະບ່າວວ່າເນາະ ຄືເປັນຂົນຜົມຜຸຍແບບນີ້ເນາະ. ສີໝອກໆ ອ້າວ ຍາມຝົນແຫຼະ ມັນເປັນແນວນີ້ ນີ້ ທີ່ຈິງນີ້ມັນອັນນັ້ນເດ້ ນີ້ເຫັນບໍ່? ອັນນີ້ຄືຝົນ ເວລາຝົນມັນນະເດ້ ນ້ຳຝົນມັນສາດອອກມາ. ອັນນີ້ກໍງາມແຕ່ຖືກຝົນລະເດ້ ນ້ຳຝົນຖືກອັນນີ້ນະເນາະ ຂີ້ຝຸ່ນນະ ນ້ຳ ນີ້ໆ ນ້າບ່າວຮູ້ແລ້ວ ນີ້ນ້ຳອັນນີ້ນະເນາະ ເວລາຝົນຕົກມາແລ້ວມັນຖືກດິນແລ້ວມັນກໍສາດເຂົ້າໄປເລີຍ ມັນກໍຈະມອງໆ ພີ່ນ້ອງເອີຍເນາະ. ບັດແລ້ວເຮືອນເບິດພຸ້ນ ດຽວຈັ່ງເຄຍພື້ນທີ່ ອັນນີ້ເກັບເບິດແຫຼະ ພວກເສດໄມ້ນີ້ເກັບ ເອົາໄວ້ໄປດັງໄຟໄປເລີຍ ຫຼືວ່າຝົນບໍ່ຕົກກໍເຄຍກໍໄດ້ ຝົນຢຸດນະລະ. ເຈົ້ານີ້ເຈົ້າເຄຍ ມັນຄືຕິດ ນີ້ ເຈົ້າເຄຍພວກນີ້ນີ້ ເອົາໄວ້ໄປດັງໄຟໄປເລີຍ ເຄຍເອົາໄວ້ໄປຖິ້ມໝ່ອງໃດໝ່ອງໜຶ່ງກໍໄດ້ລຽງ. ໂດຍ. ເພາະວ່າມັນ ດຽວເຂົາເຈົ້າອັນເທນີ້ໃຫ້ ເທເສົານີ້ ເຈົ້າຊິເທເສົາ ເອົາປູນມາເທໃຫ້ເຕັມໄປເລີຍ ແລ້ວກໍເອົາດິນຖົມ ແລ້ວກໍເຈົ້າທາເນາະ ທາແລ້ວມັນຖືກຈັງຫວະຝົນຕົກພໍດີເລີຍພີ່ນ້ອງເອີຍເນາະ. ອັນນີ້ກໍໄດ້ ເອົ້າ ເຕັມມືຂ້ອຍບໍ່ແມ່ນຕິ ບໍ່ແມ່ນດອກເນາະ ທາໄປທາຍາມຝົນເດີພີ່ນ້ອງເອີຍ. ອັນນີ້ກໍເປັນຄຸມປຸຍຢູ່ ຄຸມປຸຍຢູ່. ເບິ່ງນີ້ ອັນນີ້ສີຫັ້ນນະເນາະ ໜ້າກິນເດ້ ເຈົ້າວ່າບໍ່ລຽງ ສີຊາໄທເນາະ. ໂດຍ. ເບິ່ງຫັ້ນນະພີ່ນ້ອງ ນີ້ສີ ມັນຊິເປັນແບບວ່າເຫຼື້ອມໆ. ໂອ້ ສີນີ້ແຫຼະ ເອົາຢືນລອງເບິ່ງດູຫັ້ນລະ. ຮະ? ນີ້ເອົາສີ ເອົາອັນນີ້ຕົ້ນນີ້ຢືນລອງເບິ່ງດູ. ໂອ້ ນີ້ ເຈົ້າອັນນັ້ນ ເຈົ້າປະໃສ່ອັນນັ້ນນີ້ ນີ້. ເວລາມັນຍ້ອຍແລ້ວມັນອັນນັ້ນ ມັນຕ້ອງທາລຳອີກເດ້ນີ້ ມັນແຕກ ເນາະ. ໂອ້ ທາລຳບໍ່ໄດ້ ຄືຢູ່ ເບິດລະ ເຈົ້າກໍອັນນັ້ນເບິດລະ ມັນຕິດ ມັນຕິດມື. ຫັ້ນ ຍັງບໍ່ໄດ້ເບິດເດ້ ເອົານອນລົງ ລ້າງອອກຍາກເດ້ ຫາແນວອັນນັ້ນ ເຊັດອອກໃນອັນນັ້ນນະ ເຊັດໃສ່ມຸ້ງໃສ່ໄມ້ນະ. ບໍ່ໄດ້ຊິມ ບໍ່ໄດ້ຊິມຄືເຈດີບໍ່? ເຈດີລາວເຫັນສີງາມ ລາວຊິມເບິ່ງ ຫວານ ລາວຊິມເບິ່ງວ່າ ພີ່ນ້ອງເນາະ ຝົນນີ້ເບິ່ງແດ່ພຸ້ນ ອັນນີ້ຍັງບໍ່ໄດ້ບົກຕັ້ງແຕ່ມື້ນັ້ນພຸ້ນເນາະ. ເດ້ ນີ້ລ້າງໃນນີ້ກໍໄດ້ ມືນະ ນີ້ລ້າງໃນໜອງເຈົ້ານີ້. ມັນບໍ່ອອກ. ບັດແລ້ວກໍໄປລ້າງໃສ່ອັນນັ້ນກໍອອກເລີຍ. ເອົາອັນນ່າໃສ່ນະ ແຟັບໃສ່ນະ ແລ້ວກໍຂີ້ດິນຊາຍພັດກໍອອກເລີຍ. ມັນໜຽວເດ້ລຽງ ມັນໜຽວ ບໍ່ເປັນຫຍັງດອກສ່ຳນັ້ນນະ ມັນບໍ່ຫຼາຍ. ດ້ານຫຼັງນະເປັນແນວໃດ? ຊິ ຢາກຂຶ້ນມາເບິ່ງອີກ ຂຶ້ນມາເບິ່ງເທິງອີກກ່ອນ. ໂອ້ ຄັກແລ້ວບາດນີ້ພີ່ນ້ອງເອີຍເນາະ ເຂົ້າກັນແລ້ວບາດນີ້ ນີ້ເນາະ ຄັກແລ້ວ ສຸດຍອດແລ້ວພີ່ນ້ອງເອີຍເນາະ ງາມແລ້ວ ງາມແລ້ວບາດນີ້. FC ກໍ ໂອ້ຍ ເຮືອນນ້ອງລຽງຄັກອີ່ຫຼີວ່າຊັ້ນ ງາມວ່າຊັ້ນ. ໂອ້ໂຫ ເກືອບລື່ນ. ໂອ້ ພີ່ນ້ອງເອີຍເນາະ ງາມແລ້ວ ງາມແລ້ວ ເຮືອນນ້ອງລຽງບາດນີ້ເນາະ ເປັນຮູບເປັນຮ່າງແຫຼະ ສວຍງາມ. ໄກ່ງາມຍ້ອນຄົນ ພີ່ນ້ອງເອີຍເນາະ ຄົນງາມຍ້ອນແຕ່ງ ຄືວ່າຫັ້ນແຫຼະເນາະ. ເຮືອນກໍຄືກັນພີ່ນ້ອງ ຄັນວ່າບໍ່ແຕ່ງກໍບໍ່ງາມເນາະ. ເອົາ ໂອເຄຊະພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຂອບຄຸນຫຼາຍໆທີ່ມາຮັບຊົມຄລິບເດີເນາະ ອັບເດດເຮືອນນ້ອງລຽງໆໃຫ້ເບິ່ງພີ່ນ້ອງເນາະ. ຍາມສວຍໆ ຫຼືວ່າຕອນທ່ຽງໆ ພີ່ນ້ອງເນາະ ໃກ້ຊິທ່ຽງແລ້ວແຫຼະເນາະ. ໄປຫາກິນເຂົ້າກ່ອນບາດນີ້. ເອົາລະ ເອົາ ສະບາຍດີປ້າລຸງກ່ອນ. ສະບາຍດີ. ງາມຢູ່ບໍ່ເຮືອນເຈົ້າຂອງນະ? ງາມ. ຮະ? ງາມ. ງາມຢູ່ເນາະ. ຖ້າແລ້ວນີ້ ຈັກຊິສ່ຳໃດແຫຼະພີ່ນ້ອງເອີຍ ຖ້າເບິ່ງອີກເນາະ. ໄປແຫຼະ ຝົນຕົກແລ້ວພີ່ນ້ອງເອີຍ. ຂອບຄຸນຫຼາຍໆເດີ ເບິດສູ່ຜູ້ສູ່ຄົນທີ່ມາຮັບຊົມຄລິບເນາະ. ຕອນຄລິບນີ້ເຮົາກັບນ້ອງລຽງຂໍຕົວແລ້ວ ພໍ້ກັນໃໝ່ພີ່ນ້ອງ. ສະບາຍດີ ສະບາຍດີລຽງ. ສະບາຍດີ. ສະບາຍດີ FC ພີ່ນ້ອງເອີຍເນາະ.